ມາທຸກຄົນ ຫຼັງຈາກທີ່ໄດ້ຮຽນ ໄດ້ບົດຮຽນຫ້ອງຮຽນແລ້ວເນາະ ຮູ້ສຶກວ່າອາຈານອະທິບາຍໃນຫ້ອງຮຽນມັນຍາວໂພດ. ເຮົາກຳລັງຈະມາເວົ້າກ່ຽວກັບວິຊາ Engineering Management ເນາະ ແຕ່ໃນຫົວຂໍ້ນີ້ຈະເວົ້າກ່ຽວກັບ Product Management ວ່າມັນເປັນໄປແນວໃດໃນຮູບແບບຂອງ ລອງວ່າມັນ ເຮົາມາເລີ່ມກັນເລີຍເນາະ ຈາກ Product Manager ນີ້ເນາະ Product Development ການພັດທະນາຂອງ Product ນີ້ເນາະ ເວົ້າເລື່ອງຂອງການພັດທະນາຂອງ Product ມັນກໍຈະຫຼັກໆ ແລ້ວມັນມີຢູ່ຫ້າ cycle ຫ້າຢ່າງນີ້ເນາະ ຄືການ adopt ຂອງເທັກໂນໂລຊີເນາະ ແລ້ວກໍວ່າຄວາມຄ່ານິຍົມຂອງເທັກໂນໂລຊີ ນີ້ວ່າ ແລ້ວມັນກໍແບ່ງເປັນປະເພດນີ້ເນາະ ວ່າເກີບແລ່ນ ເກີບປີນພູ ເກີບ creative ຫຼືຈະເອົາມາລວມກັນເບິດ. ແຕ່ວ່າທຸກຢ່າງນີ້ມັນກໍລວມໃນສິ່ງທີ່ວ່າສັງຄົມຕ້ອງການ ແລະ ເປັນປະໂຫຍດເນາະ. ສຳລັບຕົວທີ່ຕໍ່ມາ ເຮົາມາເວົ້າເລື່ອງຂອງ adopting innovation ເນາະ ການປັບຂອງການ ຄວາມຄິດຂອງການສ້າງສັນ ແຕ່ວ່າສ່ວນໃຫຍ່ສິນຄ້າທີ່ຂາຍໄດ້ຫັ້ນ ມັນບໍ່ໄດ້ໝາຍຄວາມວ່າແຕ່ເທັກໂນໂລຊີຢ່າງດຽວ ທີ່ວ່າມັນລວມເຖິງຂອງສັງຄົມນຳເນາະ ຕະຫຼາດຕ້ອງການບໍ່ ເທັກໂນໂລຊີຕົວນັ້ນຜະລິດອອກມາແລ້ວສັງຄົມຕ້ອງການບໍ່ ຄົນຢາກໃຊ້ບໍ່ ມັນຈຶ່ງຈະຂາຍໄດ້. ເຮົາເວົ້າເລື່ອງຂອງການຂາຍໄດ້ເນາະ. ແລ້ວຕໍ່ມາເຮົາມາເວົ້າຂອງປະເພດຂອງການ adopting simple model ນີ້ເນາະ ວ່າມັນເປັນແນວໃດເນາະ ວ່າໃນຊ່ວງທຳອິດຂອງການພັດທະນາຂອງ revolution ຂອງ product ນີ້ ເຮົາວ່າມັນຕ້ອງມີການພັດທະນາ ມີຄວາມຄາດຫວັງວ່າຈະໄດ້ຜົນປະໂຫຍດມາແນວໃດ ແຕ່ວ່າມັນກໍຍັງບໍ່ທັນສອດຄ່ອງເທື່ອເນາະ. ແຕ່ວ່າເວົ້າຕໍ່ມາເນາະ ເຮົາເວົ້າເລື່ອງຂອງລາຍປີກຍ່ອຍມັນ ຍ່ອຍຄຳວ່າ phase ໜຶ່ງເນາະ Innovation Technology Enthusiast ມັນເວົ້າເລື່ອງຂອງຄົນທີ່ວ່າມີຄວາມຫຼົງໄຫຼຂອງຄົນ. ຄົນພວກກຸ່ມນັ້ນຈະແມ່ນຄົນທີ່ວ່າຕອບສະໜອງເທັກໂນໂລຊີນັ້ນໄວ ແລ້ວລະຊື້ມາເພື່ອຢາກທົດລອງ ແລະ ສິນຄ້າປະເພດໃໝ່ ແລ້ວກໍເຮັດທຸກຢ່າງເພື່ອໃນການຊ່ວຍເຫຼືອ. ແຕ່ວ່າສິ່ງທ້າທາຍຂອງນັ້ນ ພວກເຂົາ ເວົ້າເລື່ອງຂອງ phase ທີສອງ Early Adopter Visionary ເນາະ ປະເພດແນວໃດກ່ຽວກັບການພັດທະນາໃນ phase ທີສອງກັນ ມັນວ່າຂອງຕ້ອງຮັບຮູ້ວ່າມັນ magnitude ແນວໃດ price ນີ້ມັນເປັນແນວໃດ ຕອບຮັບສັງຄົມໄດ້ບໍ່ ມັນມີຄວາມສ່ຽງແນວໃດ ຕອບຮັບກັບຕະຫຼາດແນວໃດ ສິ່ງທ້າທາຍພວກນັ້ນ ພວກນັ້ນມັນຕະຫຼາດມັນມີການປ່ຽນແປງໄວ ແລ້ວກໍໄວທີ່ສຸດເນາະ. Phase ທີສາມ Early Majority Mainstream ບອກວ່າຕໍ່ໄປເນາະ ກ່ຽວກັບການພັດທະນາເນາະ ມັນມີ life cycle ຈັ່ງໃດ ມັນມີການພັດທະນາສິ່ງທ້າທາຍແນວໃດກ່ຽວກັບການນີ້ເນາະ. ແຕ່ວ່າສິ່ງທີ່ທ້າທາຍນັ້ນກໍມາຈາກຄວາມເຊື່ອໝັ້ນ ແລ້ວກໍຕໍ່ເພື່ອນ ແຕ່ວ່າສິ່ງທີ່ການແກ້ໄຂບັນຫານັ້ນ ມັນກໍອີງໃສ່ບາງຂົງເຂດຫັ້ນຊື່ໆ. ຕໍ່ມາ phase ທີສີ່ Late Majority Conservative ເນາະ Late ທີສີ່ Majority Conservative ເນາະ ມັນວ່າ ມັນເວົ້າເລື່ອງຂອງການທີ່ວ່າມີຄູ່ແຂ່ງລະ ສ່ວນຫຼາຍທີ່ avoid majority disadvantage ພວກການມີຄູ່ແຂ່ງວ່າແນວໃດ ອັນຄູ່ແຂ່ງຂອງເທັກໂນໂລຊີຂອງເຮົາເໜືອກວ່າຄູ່ແຂ່ງຄືແນວໃດ ມີຄວາມທ້າທາຍບໍ່? ສິ່ງທີ່ທ້າທາຍນັ້ນກໍຄືວ່າ ການສ້າງຄູ່ແຂ່ງນັ້ນກໍຄືການເພີ່ມຕົ້ນທຶນ ຫຼື ການແຂ່ງຂັນທີ່ອາດຈະເຮົາຊະນະ ຫຼື ທາງເຂົາຊະນະກໍເປັນໄດ້. ແຕ່ phase ທີຫ້າ Delayer Skeptic ຕົວນີ້ເຮົາກໍງົງຄືກັນເນາະວ່າມັນໝາຍຄວາມວ່າແນວໃດ phase ທີຫ້ານີ້ເນາະ ສິນຄ້າຕົວນັ້ນມັນຕ້ອງຕອບໂຈດທີ່ວ່າສັງຄົມການຕະຫຼາດຄວນມີຄວາມໄດ້ຮັບ. Do not believe in productive development agreement in the law meaningful ແລະ ເວລາມັນຈຳກັດເນາະ ເຮົາກໍເລີຍບໍ່ເຂົ້າໃຈເນາະ ເພາະວ່າຢ່າງໃນຄລິບນີ້ມັນສັ້ນ ແຕ່ອາຈານອະທິບາຍ 2 ຊົ່ວໂມງກໍຍາກ ເລື່ອງຍາກຢູ່ທີ່ເຮົາຈະເຂົ້າໃຫ້ເຂົ້າໃຈ. Characteristic innovation to laggard they are innovator ພວກນັ້ນເປັນຄົນປະເພດແນວໃດ? Early adopter early majority ພວກທີ່ວ່າປັບນີ້ເນາະ late majority they are late ພວກນີ້ມັນວິວັດທະນາການຂອງພວກທີ່ວ່າຍອມຮັບກໍເທັກໂນໂລຊີ ແມ່ນວ່າພວກຂີ້ຄົ້ນ ພວກທີ່ເຂົ້າມາກ່ອນໝູ່ ພວກທີ່ວ່າກຸ່ມຄົນຕົ້ນໆ ກຸ່ມທີ່ວ່ານຳຫຼັງ ແລະ ກຸ່ມສຸດທ້າຍ. ແຕ່ລະຢ່າງນີ້ມັນໝາຍຄວາມວ່າຈັ່ງໃດ? ໂຕນີ້ແມ່ນຕາລາງພວກນີ້ທີ່ຈະແຍກເຮົາວ່າ ລູກຄ້າກຸ່ມເປົ້າໝາຍໃນການວິວັດທະນາການຂອງຜະລິດຕະພັນຂອງເຮົາ ຄວນເຮັດໄປແນວໃດເນາະ. ໂຕນີ້ມັນກໍເປັນໂຕໜຶ່ງທີ່ວ່າຊ່ວຍເຮົາແບ່ງແຍກໄດ້ເນາະ. ບາດນີ້ Hype Cycle Technology ມັນເວົ້າຂອງຄ່ານິຍົມຂອງຄົນເນາະ. ເຮົາສັງເກດເບິ່ງງ່າຍໆເນາະ First Generation Product ມີຄົນມີນິຍົມເນາະ ມັນຕ້ອງແກ້ບັນຫາສັງຄົມ ມີການໂຄສະນາໃຫ້ຫຼາຍໆ ແລະ ພວກ Second Generation ນີ້ ມັນກໍບໍ່ມີຄວາມໂດດເດັ່ນ ມັນຕົກວຸບລົງມາ. ພວກທີສາມກໍເປັນແນວນີ້ ສ່ວນຫຼາຍມັນຈະເປັນກາບນີ້. ຍົກຕົວຢ່າງບໍລິສັດ ChatGPT ເນາະ ຫາກວ່າ ChatGPT ເປີດໂຕມາພຽງມື້ທຳອິດເນາະ ມີຍອດໂຫຼດໄປ 2 ລ້ານຄົນ. ເຮົາກໍຊິບໍ່ຄິດວ່າ ສົມມຸດວ່າເປີດໂຕໄປ 2 ມື້ ມັນກໍຈະບໍ່ເປັນ 2,000 ລ້ານຄົນ ຫຼື 5,000 ລ້ານຄົນ ມັນກໍບໍ່ແມ່ນເນາະ. ອັນນີ້ແມ່ນເວົ້າວ່າ Life Cycle ການທີ່ວ່າມີຍອດເປີດໂຕທີ່ວ່າທຳອິດ ກໍບໍ່ໄດ້ໝາຍຄວາມວ່າມັນຈະແຊງໄປ. ແຕ່ໃນທາງດຽວກັນກັບນັ້ນ ເຮົາກໍຄິດວ່າມັນອາດຈະເປັນວິວັດທະນາຈັກຂອງມັນເນາະ ກ່ຽວກັບໂຕນີ້. Hype Cycle Technology ເນາະ ມັນເວົ້າວ່າຄ່າຄວາມນິຍົມຂອງເທັກໂນໂລຈີ ໜຶ່ງເນາະ ມັນ trigger ບໍ່ ມັນ peak excitement ມັນຕາມຄາດຫວັງຫຍັງບໍ່ loss illusion ມັນຄົນຄາດຫວັງແນວໃດ ແລະ ຄົນມີສ່ວນຮ່ວມແນວໃດ product pattern ເນາະ ການໝາຍຄວາມວ່າທີ່ຜະລິດເປັນຈຳນວນຫຼາຍຕໍ່ຕະຫຼາດເນາະ ເພື່ອແຂ່ງຂັນຂອງລາຄາເນາະ. ອັນນີ້ແມ່ນວິວັດທະນາການທັງສີ່ຂັ້ນຕອນເຮົາມາ. ນີ້ຄືເຮົາເບິ່ງ Hype Cycle Technology ເບິ່ງ Hype Cycle Artificial Intelligence ມັນເວົ້າເລື່ອງຂອງ AI ເນາະ ຄືພໍດີເຮົາຍົກຕົວຢ່າງມາເຂົ້າກັບຕົວນີ້ເລີຍເດ້ ເຫັນບໍ່? ວິວັດທະນາການຂອງ AI ຄວາມຈິງມັນເລີ່ມມາຈາກແຕ່ Quantum First Generation ຄວາມຈິງບອກທີ່ພັດທະນາ AI ຕົ້ນໆນັ້ນແມ່ນ Google ແຕ່ວ່າເອົາມາໃຊ້ກ່ອນໝູ່ລະແມ່ນ ChatGPT ໃນ Cloud AI Service. ດຽວນີ້ມັນກໍເລີ່ມລົງມາລະ Cloud AI Service ເນາະ ຫຼື Computer Vision ເນາະ ມັນເປັນວິວັດທະນາການຂອງຄອມພິວເຕີ ແລະ ວິວັດທະນາການຂອງຕະຫຼາດໃນການຜະລິດ ຫຼື Product ຈັ່ງຊີ້ນະ. ສິນຄ້າຂອງເຮົາເປັນສິນຄ້າປະເພດແນວໃດ? ຢ່າງເຊັ່ນວ່າມັນມີຮູບຮ່າງແນວໃດ? Product ມັນເປັນອາຫານບໍ? ເປັນໂທລະສັບ ເປັນລົດບໍ? ຫຼືວ່າເປັນຊອບແວ ເປັນສິ່ງທີ່ຈັບຕ້ອງບໍ່ໄດ້ບໍ? ຫຼືເປັນການບໍລິການ ເຊັ່ນວ່າໂທລະສັບ 1 ນາທີ 500 ກີບ 200 ກີບຊີ້ເດ ມັນກໍເປັນສິນຄ້າຈັບຕ້ອງບໍ່ໄດ້. ເປັນການຈັດງານບໍ? ເຮົາຕ້ອງຈຳແນກປະເພດຕົວນີ້. ຕົວນີ້ມາເບິ່ງແລ້ວເຮົາກໍເຮັດໃຫ້ເຮົາເຂົ້າໃຈເລີຍວ່າ market player ເດ້ manufacturer ຜູ້ຜະລິດ product they are for sale ຜູ້ຂາຍເນາະ seller the buyer ນີ້ວິວັດທະນາການເພື່ອມາ ຜູ້ຜະລິດໄປຫາຜູ້ຂາຍ ຜູ້ຂາຍມານີ້ ຫຼືມັນຈະ direct ມາ buyer ນີ້ເລີຍກໍໄດ້. The higher competition volume concern sale ອັນນີ້ໂຄງສ້າງຕົວນີ້ເຮົາອ່ານຕົວນີ້ແລ້ວເຮົາກໍຈະເຂົ້າໃຈວ່າ structure ມັນເປັນໄປຄືແນວໃດ. ໂອເຄ ບັນຫາຂອງການຜະລິດຄືວ່າແນວໃດເນາະ? ຢ່າງເຊັ່ນວ່າ product development aim of product MPV product goal ເປົ້າໝາຍຂອງເຮົາຢາກເປັນອັນນີ້ ຕະຫຼາດມັນຕ້ອງການສ່ຳນີ້ ເຮັດໄດ້ຫັ້ນສ່ຳນີ້ ອັນໜ່ວຍຜູ້ທີ່ພັດທະນາເທົ່ານີ້ ຜູ້ທີ່ຄິດແລ້ວມັນປ່ອຍອອກມາຕົວຈິງມັນເປັນແນວນີ້ Beta v this ພາກປະຕິບັດຕົວຈິງ What sell zone ຜູ້ຂາຍເພິ່ນວ່າແນວນີ້ ຜູ້ອັບເດດວ່າເປັນແນວນີ້ Launch product ທົດລອງສິນຄ້າມັນເປັນແນວນີ້. ມັນບໍ່ໄດ້ໝາຍຄວາມວ່າເຮົາເຫັນແລ້ວມັນຊິເປັນແນວນັ້ນສະເໝີໄປ, ແຕ່ໃນຄວາມເປັນຈິງ ໂລກຂອງການຕະຫຼາດມັນຈະໄປໂຄສະນາໃຫ້ມັນເກີນໄປແດ່ເນາະ ເພື່ອໃຫ້ລູກຄ້າໄດ້ຊື້ເນາະ. ອ້າວ ຊັ້ນກໍຈົບສ່ຳນີ້ກ່ອນ ເວລາເຮົາໝົດລະ ໝົດເວລາແລ້ວ. ພົບກັນໃໝ່ໃນຄລິບຕໍ່ໄປ. ລາກ່ອນ ເພາະວ່າຄລິບຈຳກັດແຕ່ 10 ນາທີ, ພະຍາຍາມເຮັດໃຫ້ມັນສຸດທີ່ລະ ໄດ້ແຕ່ເຄິ່ງທາງ ເກືອບເບິດ ຍັງເຫຼືອສອງ.